ວິທີນຳໃຊ້ເຄື່ອງຊັກຜ້າລຸ້ນທັນສະໄໝທີ່ສຸດ ແລະກໍລຸ້ນໃຫຍ່ທີ່ສຸດຂອງ LG ຝາເທິງໂຕນີ້. ໂຕນີ້ 25 ໂລແມ່ນໃຫຍ່ທີ່ສຸດແລ້ວເດີ. ພໍດີມີລູກຄ້າມາໜ້າຮ້ານ ຊິແນະນຳໃຫ້ເອື້ອຍເລີຍ ບັດນີ້ນະ. ຂໍສອບຖາມກ່ອນ ເອື້ອຍມາແຕ່ບ້ານໃດ? ມາແຕ່ບ້ານຫ້ວຍຫົງ. ເອື້ອຍເຫັນອັນຮ້ານພີ່ໆຈາກໃສ? ເຫັນຈາກເຟສບຸກ. ຈາກເຟສບຸກເນາະ ຊ່ອງທາງອອນລາຍເນາະ. ສ່ວນຫຼາຍລູກຄ້າພີ່ໆນີ້ອອນລາຍນີ້ເກືອບ 80% 90% ເດ້ ອີກ 10% ທີ່ມີໜ້າຮ້ານ. ຕອນນີ້ເຮົາກໍສຽບໄຟໄວ້ລະ. ນີ້ ໂຕນີ້ເປັນໂຕຂະໜາດ 25 ໂລເດີ ເປັນໂຕລຸ້ນໃໝ່ລ່າສຸດ ສາມາດຄວບຄຸມຜ່ານມືຖືໄດ້ ຜ່ານແອັບ ThinQ ຂອງ LG ໂດຍສະເພາະເລີຍ. ມາເບິ່ງໜ້າຈໍ. ຕອນນີ້ພີ່ໆສຽບໄຟໄວ້ລະ ກ່ອນຈະຊັກເຄື່ອງ. ນີ້ເວລາມືເຮົາສຳຜັດຈັ່ງຊີ້ ມັນຈະບໍ່ໄດ້ເນາະ ມັນຈະບໍ່ເປີດ. ນອກຈາກເຮົາຕ້ອງກົດຄ້າງໄວ້ ນີ້ມັນກະເຊບໃນໂຕມັນເອງ. ອັນນີ້ເປັນໜ້າຈໍສຳຜັດເດ້ ໂຕນີ້ເປັນໜ້າຈໍທັດສະກຣີນເລີຍ. ອັນນີ້ເວລາເຮົາເປີດເຄື່ອງຂຶ້ນມາ ຖ້າບໍ່ມີນ້ຳຢາຊັກຜ້າແບບຊະນິດນ້ຳເນາະ ຄືແຟັບທີ່ເຮົາຈະໃສ່ນີ້ ໂຕນີ້ເຮົາຕ້ອງເອົາໃສ່ຊະນິດນ້ຳເທົ່ານັ້ນເດີ ໃສ່ຊະນິດຜົງບໍ່ໄດ້ເນາະ. ກ່ອນຊັກມັນຈະແຈ້ງເຕືອນບອກວ່າແຟັບຍັງໜ້ອຍຍັງຫຼາຍຈັ່ງຊີ້ ມັນຈະບໍ່ປ່ອຍໝົດ ມັນເປັນວາວໄຟຟ້າເນາະ. ເອົາງ່າຍໆກ່ອນ ຫຼັງຈາກທີ່ເຮົາໃສ່ເຄື່ອງ ໃສ່ແຟັບຮຽບຮ້ອຍແລ້ວ ມັນຈະມີ 12 ໂປຣແກຣມໃຫ້ເລືອກເດີ. ໂຕນີ້ຈະເປັນໂປຣແກຣມທົ່ວໄປ ເຮົາສາມາດຊັກຜ້າປະສົມໄດ້ເລີຍ. ແລ້ວກໍສຳລັບໂປຣແກຣມຕໍ່ມາ ຊັກແບບລະບົບ AI ມັນຈະປະມວນຜົນໃຫ້ເອງ. ຖ້າເຮົາເລືອກລະບົບນີ້ ມັນຈະປະມວນຜົນຊັກເອງເນາະ. ແລ້ວກໍເຮົາກໍກົດເລີ່ມເລີຍ ເລືອກໂປຣແກຣມໃດກໍເລີ່ມໂປຣແກຣມນັ້ນເລີຍ. ຕໍ່ມາໂປຣແກຣມທີສາມກໍເປັນເຄື່ອງນອນ ກໍຄືຜ້າຫົ່ມ ຜ້າປູ ຈັ່ງຊີ້ ເຮົາສາມາດເລືອກໄດ້ເລີຍ. ການເພີ່ມການຊັກປົກກະຕິນີ້ ມັນຈະບອກທາງລຸ່ມເນາະ ຄືຕົວຢ່າງພີ່ໆແນ່ນອນ ເພີ່ມບວກຊັກປົກກະຕິ ມັນຈະບອກວ່າລ້າງນ້ຳສອງຄັ້ງ ປັ່ນໝາດປານກາງ ແລ້ວກະລະດັບນ້ຳອັດຕະໂນມັດ ຊັກ 19 ນາທີ. ຄືໂຕໂປຣແກຣມຢູ່ດ້ານຂ້າງນີ້ ຖ້າເຮົາເລືອກໂປຣແກຣມໃດແມ່ນມັນຈະປ່ຽນເນາະ. ໃຫ້ສັງເກດເບິ່ງດວງໄຟຢູ່ຂ້າງນີ້ ນີ້ ຜ້າບອບບາງລ້າງ ແລ້ວກະສາມາດລົດສານກໍ່ພູມແພ້ໄດ້ ເຊັ່ນວ່າໄລ່ຝຸ່ນຈັ່ງຊີ້ ມັນຈະບອກວ່າລະດັບນ້ຳສາມ ຊັກ 17 ນາທີ ລ້າງນ້ຳສອງຄັ້ງ ລ້າງບວກປັ່ນໝາດ. ເຮົາຊັກມືມາລະ ຢາກມາໄລ່ນ້ຳ ແລ້ວກະປັ່ນໝາດ ຫຼືວ່າຢາກປັ່ນໝາດຢ່າງດຽວກໍໄດ້ເຊັ່ນດຽວກັນເນາະ. ປັ່ນໝາດຢ່າງດຽວນີ້ ໜຶ່ງ ສອງ ສາມ ຂີດ. ຖ້າລູກຄ້າຢາກໄດ້ປັ່ນໝາດດົນໆໜ້ອຍໜຶ່ງ ກໍກົດໂຕນີ້ເຂົ້າໄປຕື່ມນີ້ ມັນມີຄຳວ່າປັ່ນໝາດນີ້ ສູງສຸດພິເສດບໍ່ ມັນຈະບອກນີ້ ສູງສຸດ ສູງສຸດພິເສດ ຫຼືວ່າບໍ່ປັ່ນ ປັ່ນເບົາພິເສດ ປັ່ນເບົາ ປານກາງ ສູງ ສູງພິເສດ ເຮົາສາມາດເລືອກໄດ້ເລີຍ. ແລະໂປຣແກຣມສຸດທ້າຍຈະເປັນໂປຣແກຣມລ້າງຖັງຊັກ. ດົນໆເຮົາກໍລ້າງເທື່ອໜຶ່ງເນາະ ມັນຈະມີຂີ້ຕົມ ຫຼືວ່າເສດຜ້າເສດຫຍັງຈັ່ງຊີ້ ທີ່ມັນອາດຈະເກາະນຳໂຕຖັງ ມັນອາດຈະລ້າງບໍ່ເບິດ. ແລະທີ່ສຳຄັນເລີຍ ກ່ອນຈະຊັກເຄື່ອງທຸກຄັ້ງ ຫຼືວ່າສອງສາມຄັ້ງ ລູກຄ້າກໍແກະນີ້ເບິ່ງເທື່ອໜຶ່ງກໍໄດ້. ນີ້ ມັນຈະມີເສດຜ້າ ເສດຜົງ ຜົງຜ້າເນາະ ມັນຈະຢູ່ຕິດຕາມອັນນີ້ ທີ່ມັນເປັນຂົນໆຕິດເຄື່ອງເຮົາ. ຕ້ອງເອົາອອກມາລ້າງອະນາໄມ ເອົາໄມ້ແປງຖູແຂ້ວ ຫຼືວ່າແປງອ່ອນໆຖູກໍໄດ້. ໂຕນີ້ມີສອງເບື້ອງເດີ. ແລະທີ່ສຳຄັນທີ່ສຸດເລີຍ ໂຕນີ້ບາງທ່ານອາດຈະບໍ່ໄດ້ໃສ່ເດ້. ໂຕນີ້ເຂົາເອີ້ນມັນເປັນແຜ່ນທີ່ກັນພື້ນເນາະ ກັນໜູ ມັນຈະຢູ່ພື້ນເຄື່ອງຊັກ. ເວລາລູກຄ້າໄປຫັ້ນຕ້ອງເອົາໂຟມພື້ນອອກເດີ ຕ້ອງເອົາອອກ. ແລະສຳຄັນຂໍ້ສຸດທ້າຍເລີຍ ເຄື່ອງຊັກຜ້າຕ້ອງຕັ້ງເປັນພື້ນພຽງ. ຖ້າມັນງ່ຽງໄປເບື້ອງໃດເບື້ອງໜຶ່ງ ເວລາມັນປັ່ນໝາດ ຫຼືວ່າມັນໝູນ ມັນຈະຕຳຝາຂ້າງ. ກັບອີກເລື່ອງໜຶ່ງ ລູກຄ້າຖາມມາ ເອົ້າ ແຟັບຄືບໍ່ລົງຈັ່ງຊີ້ ມັນບໍ່ໄດ້ອອກໝົດບາດດຽວໃດ໋. ເຮົາໃສ່ເຕັມແມັກຈັ່ງຊີ້ເນາະ ມັນຈະເຊັນເຊີມາເອງບໍ່ ຄືອັນໂປຣແກຣມຊັກແບບ AI ຊັກແບບຫຍັງຊີ້ ມັນຈະປ່ອຍ ມັນຈະມີວາວໄຟຟ້າເດີ ໂຕນີ້ມັນຈະໝູນເອງເນາະ. ອັນນີ້ສຽບໄຟເດ້ ຖືກໂປຣແກຣມໃດແມ່ນມັນຈະສັ່ງສາໃຫ້ເໝາະສົມກັບຂະໜາດຜ້າເນາະ. ແຟັບມັນຈະຍັງເຫຼືອຢູ່ນີ້ ມັນຈະບໍ່ປ່ອຍລົງໝົດບາດດຽວ. ບາງທີລູກຄ້າຈະຊັກໄດ້ສອງສາມຄັ້ງພຸ້ນເນາະ. ສຳລັບທ່ານໃດຢາກມາເບິ່ງຕົວຈິງ ມາເບິ່ງໄດ້ເລີຍເດີ ທີ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເນາະ. ມື້ນີ້ພີ່ກໍຂໍອະນຸຍາດຖ່າຍຄລິບ ອັບລົງຄລິບນຳເອື້ອຍອີກເທື່ອໜຶ່ງເດີ. ຂອບໃຈຫຼາຍເດີ. ໂດຍ.